ບັດຜູ້ບ່າວມາຫາລູກ ວ່າກົບກໍບໍ່ມີເນາະ ອັນໃດກໍບໍ່ມີ ບໍ່ມີແລ້ວ ບໍ່ໄດ້ໄປຫາ. ວ້າວ. ແມ່ນບໍ່ຜູ້ບ່າວເກົ່າ? ຈຳໄດ້ບໍ່? ຈຳໄດ້ບໍ່ຕອນໄປກິນໝາກຢາງຫະ? ໃຜຂຶ້ນໄປ ໃຜປີນຕົ້ນໝາກຢາງ? ໂອ້ຍ ມັກເພິ່ນແຕ່ກີ້ກໍບໍ່ແມ່ນທຳມະດາ. ໂພນເບິ່ງເດີ. ບໍ່ມັກລະ ບໍ່ມັກລະກໍຢ່າເນາະ. ກໍບໍ່ໄດ້ຢ່າແຫຼະ ຈັ່ງນຳມາອີກ. ເປັນຈັ່ງໃດ ມາເຫັນເພິ່ນເປັນຈັ່ງໃດ? ມາເຫັນເພິ່ນແລ້ວເປັນຈັ່ງໃດ? ເອີ ກໍພູມໃຈແຫຼະ. ພູມໃຈ. ເພິ່ນພູມໃຈທີ່ມາເຫັນເພິ່ນຜູ້ສາວ. ຄັນວ່າມາບໍ່ພໍ້ ໂອ້ຍ ມັນກໍອຸກໃຈເລີຍ. ຟັງເວົ້າເດີ ຄັນມາບໍ່ເຫັນກໍຊິອຸກໃຈ ຄັນບໍ່ເຫັນແລ້ວອຸກໃຈ. ແຕ່ວ່າບໍ່ເຫັນອຸກໃຈ. ເວົ້າຊື່ໆຫັ້ນແຫຼະ. ເພິ່ນວ່າເວົ້າຊື່ໆ ເອົ້າ ເວົ້າເດີເຈົ້າ. ອ້າວ ກໍເວົ້າຊື່ໆແຫຼະເນາະ ຈັກເວົ້າໄດ້. ເວົ້າອີ່ຫຼີ ໃຜຊິເວົ້າຊື່ໆ. ເວົ້າອອກຈາກປາກອີ່ຫຼີ ບໍ່ໄດ້ເວົ້າຫຼິ້ນວ່າຊີ້ ເພິ່ນວ່າເວົ້າຊື່ໆ. ກໍແນວນັ້ນແຫຼະ. ແມ່ໃຫຍ່ ເວົ້າພໍໃຫ້ເຈົ້າອຸ່ນໃຈບໍ່? ຟັງໂນດ ລາວເວົ້າ ລາວເວົ້າວ່າເຈົ້າເວົ້າໃຫ້ພໍໃຫ້ລາວອຸ່ນໃຈບໍ່? ບໍ່ໄປຢອກຊື່ໆບໍ່? ບໍ່ແລ້ວ. ຮະ ເຈົ້າມາບໍ່ຢອກຊື່ໆບໍ່? ວ່າແນວໃດ? ເວົ້າອີ່ຫຼີແຫຼະ. ຖາມຕົງໆເດີ ຖາມຕົງໆເດີ ຖາມຕົງໆຫຼາຍຈັກໜ້ອຍ ເມືອທ່ຽງແດ່ເຮົາແດ່ຈັກໜ້ອຍ. ຕອນແລງຈະມາຫຼິ້ນໃໝ່. ບໍ່ ຕອນແລງຈະມາຫຼິ້ນໃໝ່ເດີ. ນີ້ເຮົາຊິເມືອຫາແນວກິນກ່ອນເນາະ. ສອນກຸ້ງເດີ ມື້ແລງເດີ ຊິມາກິນກ້ອຍກຸ້ງນຳ. ໜາວນີ້ກໍສອນໄດ້. ໜາວກໍບໍ່ໜາວດອກ ມື້ດຽວນີ້. ຮະ ແຕ່ເກົ່າສອນກຸ້ງກໍບໍ່ໄດ້. ລົມແຮງເລີຍພີ່ນ້ອງເອີຍ ລົມວູດໆ ລົມວູດໆ. ບໍ່ໄດ້ເຂົ້າໂຮງຮຽນມື້ນີ້ນະ ພັກແລ້ວມື້ນີ້ເນາະ ວັນອາທິດເນາະ ຢຸດເນາະ. ສັດອ້ວນເນາະ. ວັນຈັນ. ອ້ວນນີ້ ເຂົ້າໂຮງຮຽນຢູ່ຫ້ອງໃດແລ້ວນະ ມາລະ? ໜຶ່ງ ຫາແຕ່ໂມງ. ຫາເຂົ້າ ປ.1. ອ້ວນຄັກອ້ວນແນ່ ເບິ່ງວ່າສົມບູນນີ້ຫຼານລາວກໍເດ້. ຫາກໍເຂົ້າ ປ.1. ເຮືອນນັ້ນບໍ່? ບໍ່ ນີ້ລູກນີ້ຫຼານເພິ່ນນີ້ນະ ນີ້ຫຼານເພິ່ນນະ. ອັນນີ້ນະ ນ້ອງນີ້ກໍນອນໄປຫັ້ນນະ. ລູກຂ້ອຍນີ້ ຫຼານລູກ ອີນ້ອຍໃຫ້ແມ່ຫຼິ້ນ. ລູກອີນ້ອຍນີ້ ລູກເພິ່ນມັນມີລູກສາວດຽວນີ້ແຫຼະ. ລູກສາວດຽວແມ່ນບໍ່ແມ່ເນາະ? ສອງ. ໃສຜູ້ໜຶ່ງ? ອັນນີ້ລູກສາວ ບົວລອຍເນາະ. ບົວລອຍໄປກຸງເທບ ບົວລອຍງຽບແລ້ວວ່າ ບົວລອຍຫະ ຜູ້ໄປກຸງເທບ. ໄປກຸງເທບມັນມາແລ້ວບໍ່? ບໍ່ມາແລ້ວ. ອັນນີ້ລູກຄົນກົກ ອັນນີ້ລູກຄົນກົກ ລູກຜູ້ທີສອງໄປກຸງເທບ. ເມັດຈ້ອຍເລີຍຜູ້ນັ້ນເນາະ. ຜູ້ນັ້ນຄົນນ້ອຍຄົນຂາວເນາະ ບໍ່ໄດ້ອ້ວນຄືຊຸມນີ້ເດ້ລາວນະ ຄົນນ້ອຍໆບາງໆ. ລູກອັນຜູ້ໄປກຸງເທບ ລູກກັບອັນພໍ່ແສງນະບໍ່? ແມ່ນແຫຼະ. ກັບຜູ້ນັ້ນລະຫວາ? ລາວຄົນສູງຄົນນ້ອຍ ຄົນຂາວລະ. ລາວງາມຄືແມ່ເນາະ. ອ້າວ ຄົນຂາວໆນ້ອຍໆຄືແມ່ແຫຼະເນາະ ລາວບໍ່ໄດ້ອ້ວນເນາະ. ຖາມຄັກໆດູ ຖາມເພິ່ນຄັກໆດູ. ຈັກຊິຖາມວ່າໃດເນາະ. ຖາມຈັ່ງໃດ ຢູ່ຈັ່ງໃດ ແບບໃດ ຊຸມື້ນີ້ຢູ່ແບບໃດ ໄປຫາກິນແບບໃດ ຖາມດູ ເພິ່ນຈະວ່າຈັ່ງໃດ. ໄປຫາກິນແບບໃດ ວ່າ ແຕ່ລະມື້ໄປຫາກິນວັນໃດ ລ້ຽງງ່າຍ? ອ້າວ ຂຸດກະປູ. ໂອ້ ຂຸດກະປູ. ໄປຂຸດແຖວໃດ ຖາມດູ. ຂຸດແຖວໃດກະປູ ມີບໍ່ກະປູແຖວນີ້? ກົບຂຽດກໍບໍ່ໄດ້ບໍ່? ກໍໄດ້ທັງໝົດແຫຼະ. ມື້ໃດໝານບໍ່? ມື້ໃດໝານກໍໄດ້ຢູ່ບໍ່ກົບຫະ? ບັດມື້ນີ້ບັດຄືວ່າບໍ່ໝານປາກແລ້ວເນາະ. ບໍ່ໝານປາກເລີຍມື້ນີ້ ປົກກະຕິເພິ່ນໄດ້ກົບໄດ໋ເພິ່ນວ່າ. ບັດຜູ້ບ່າວມາຫາລູກ ວ່າກົບກໍບໍ່ມີເນາະ ອັນໃດກໍບໍ່ມີ. ບໍ່ມີແລ້ວ ບໍ່ໄດ້ໄປຫາ. ວ້າວ. ແມ່ນບໍ່ຜູ້ບ່າວເກົ່າ? ຈຳໄດ້ບໍ່? ຈຳໄດ້ບໍ່ຕອນໄປກິນໝາກຢາງຫະ? ໃຜຂຶ້ນໄປ ໃຜປີນຕົ້ນໝາກຢາງ? ໂອ້ຍ ມັກເພິ່ນແຕ່ກີ້ກໍບໍ່ແມ່ນທຳມະດາ. ພອນເບິ່ງເດີ ບໍ່ມັກເລີຍ ບໍ່ມັກແລ້ວກໍຢ່າເນາະ. ກໍບໍ່ໄດ້ຢ່າແຫຼະ ຈັ່ງນຳມາອີກ. ຄັນມັກແລ້ວກໍເອົາແລ້ວເວົ້າ. ເຂົາວ່າລົມແຮງນີ້ ຄັນວ່າຢ່ານະ ມັນກໍບໍ່ໃກ້ພຸ້ນແຫຼະ. ໂອ້ຍ ມັກໄກ ມັກໄກເດີ. ແຕ່ກີ້ ຖ້າບໍ່ມັກກໍ ບໍ່ເອົາຫວາ? ບໍ່ເຫັນເອົາ. ມັກຄືບໍ່ເອົາ ລາວວ່າ. ເອົ້າ ເອີ ເພິ່ນມີຜູ້ບ່າວ. ໃຜມີຜູ້ບ່າວ? ເອົ້າ ລາວວ່າເຈົ້າມີຜູ້ບ່າວ. ເອົ້າ ຄັນມີຜູ້ບ່າວ ຄັນຢາກເອົາກໍຢ່າ. ເພິ່ນມີ ຟັງເວົ້ານີ້ ເພິ່ນມີຜູ້ບ່າວຢູ່. ເອີ. ຫາກເຈົ້າເປັນໝູ່ເພິ່ນ. ເອີ. ເຈົ້າກໍຈະຈີບເພິ່ນໄປກິນໝາກຢາງບັດນີ້. ເອີ ເປັນເພື່ອນກັນຊື່ໆ. ເປັນເພື່ອນກັນກໍແມ່ນ ເປັນຜູ້ສາວກັນກໍແມ່ນ. ເຈົ້າ ເຈົ້າ. ແຕ່ເພິ່ນກໍມີຢູ່ ສົງໄສເພິ່ນນັ້ນ ຕອນນັ້ນຈັບປາສອງໂຕສອງມືເນາະ. ເຈົ້າ ເຈົ້າ. ຈັບປາສອງມື ແລ້ວວ່າລົດໃຊ້ມາໂຕນີ້ບໍ່? ເຈົ້າ. ອ້າວ ເປັນຈັ່ງໃດບາດນີ້ ເພິ່ນຈີບຜູ້ບ່າວບ້ານໃດນີ້ເນາະ? ຈັກແຫຼະ. ເຈົ້າມີຜູ້ບ່າວເດ້ບໍ່ຕອນນັ້ນຫະ? ກໍມີແລ້ວຜູ້ບ່າວ ເປັນຜູ້ສາວບໍ່ໄດ້ມີ. ຍອມຮັບແລ້ວເດີນີ້ ເປັນຜູ້ສາວກໍຕ້ອງມີແລ້ວລະວ່າ. ເອີ ເປັນຈັ່ງໃດ ເປັນຄວາມ ນີ້ມັນຄົນລາວ ລົມແຮງນີ້ບັດນີ້. ເປັນຜູ້ສາວແລ້ວມັນເປັນຜູ້ບ່າວເນາະ. ລົມແຮງນີ້ມື້ນີ້ ປາດໂທ້ ອັນນັ້ນ ລົມແຮງນີ້ມື້ນີ້ພີ່ນ້ອງ. ລົງພີມື້ນີ້ເລີຍ. ພີໃສ? ບ້ານໜອງແພງ. ມື້ນີ້ບໍ່? ບ້ານໜອງເປັດຄືມື້ນີ້. ບ້ານໜອງເປັດຫັ້ນໃຜ? ນັ້ນລູກແມ່ອາຈິກຫັ້ນເດ້ ນີ້ຫາ ລູກແມ່ອາຈິກ. ລູກອາຈິກຫັ້ນໄປເຂົ້າ. ມື້ນີ້ລົມແຮງເດ້ມື້ນີ້ ໝົດແນວຊິເວົ້າແລ້ວບໍ່? ມາຢູ່ນີ້ຫຼາຍປີແລ້ວບໍ່? ອ້າວ ຈັກປີແລ້ວມາຢູ່ນີ້? ຈັກປີແລ້ວມາຢູ່ນີ້? ຫຼາຍປີແລ້ວ ບໍ່ໄດ້ນັບ. ຕັ້ງແຕ່ເປັນຜູ້ສາວປານວ່າໄປເດີ ຈົນເຖົ້າຢູ່ນີ້ບໍ່? ບໍ່ ຄັນເພິ່ນເອົານີ້ ກະຊິເອົາໄດ້ບໍ່ຊ່ຳນີ້? ໄດ້ຫັ້ນແຫຼະ ນະ. ເພິ່ນເພາະວ່າຍັງບໍ່ຢາກເອົາ ເພິ່ນວ່າເຮັດແນວໃດບັດນີ້? ແລ້ວລາວຕັດພິເສດຢູ່ ລາວ ຍັງຕັດພິເສດ ຫຼືວ່າລາວຍັງບໍ່ ເອີ ເຖົ້າແລ້ວ ຊ່ຳນີ້ແຫຼະ ຍັງຢາກເອົາເມຍດຸພຽງ ຫຼືວ່າລາວຍັງບໍ່ໄດ້ກ້າຕັດສິນໃຈບໍ່? ລາວຍັງເບິ່ງກ່ອນ ລາວວ່າອີກເບິ່ງໜຶ່ງກໍຢ້ານເຈົ້າຫັ້ນມາຕົວະເນາະ ເຮົາວ່ານະ ຕາມເຮົາຄິດເບິ່ງຫັ້ນນະ ເລີຍລາວບໍ່ກ້າຕັດສິນໃຈເນາະ. ເຈົ້າ ເຈົ້າ. ເຮົາວ່າໜ້າຈະປະມານນີ້ດອກ ລອງອີກຕັ້ງຫຼາຍເທື່ອກ່ອນເດີ. ບັດນີ້ເຮົາຊິອັນນັ້ນເດີ ບັດນີ້ເດີ ໄດ້ບໍ່? ຕອນແລງ ແລ້ວຊິເວົ້າຫຼິ້ນ ເວົ້າພື້ນເວົ້າຫຼິ້ນເນາະ ມ່ວນເນາະ. ເຈົ້າ. ໄດ້ບໍ່ປ້າ? ຕອນແລງເດີເນາະ. ເອີ ຕອນແລງຊິມາຫຼິ້ນນີ້ ເມືອ ຊິເມືອນາກ່ອນເນາະ ຕອນແລງຈະມາຫຼິ້ນນຳເພິ່ນເນາະ. ເຈົ້າ. ມື້ນີ້ຄືຊິບໍ່ໄດ້ເມືອດອກເຈົ້າ ມື້ອື່ນເຮົາຊິເມືອສົ່ງ. ໂອ້ ບໍ່ ເພາະວ່າມື້ນີ້ເຮົາຊິຊວນໄປຫາກິນກ່ອນ ຕອນແລງ. ໄກແທ້ບໍ່? ຈົນເມືອຊອກຫາມຶງ. ອ້າວ ຫຼືເຈົ້າຊິເມືອສົ່ງບໍ່? ອີບ້າແລ້ວ. ເຈົ້າເມືອສົ່ງໃຫ້ແດ່ເນາະ. ເອີ ເຈົ້າເມືອສົ່ງໃຫ້ແດ່ເນາະ. ເມືອສົ່ງໄປຍັງ? ອ້າວ ກໍວ່າສົ່ງໄດ້ກວ່າເຮີ້ຍ ບາງທີເຂົາມີລາງວັນໃຫ້ໄດ້ເນາະ. ເອີ ວ້າວ ບາງທີເພິ່ນມີເງິນຝາກມາແຕ່ກຸງເທບ ເພິ່ນ ຫ້ວຍ ຄຸ້ມຢູ່ໄດ໋ ຄ່າຫຸດຢານາງມື້ໜຶ່ງໄດ໋ ຄິດຄັກໆໄດ໋. ຫາກມີແຕ່ເວົ້າວ່າບໍ່ດຸ ເອົ້າ ມີແຕ່ບໍ່ດຸຢ່າງດຽວເພິ່ນວ່າ. ເຈົ້າ. ເຮັດແນວໃດບາດນີ້ ຈັກເພິ່ນເວົ້າແບບຊັ້ນບໍ່? ບໍ່ປ້າ ປ້ານ້ອຍ ເວົ້າວ່າໃດ? ລາວວ່າຫັ້ນ ລາວເວົ້າວ່າເຈົ້າຫັ້ນທັງເວົ້າແລ້ວກໍຫົວໄປນຳ ລາວວ່ານິໄສລາວຄືຊິດີ ລາວວ່າ ເວົ້າຫົວໄປນຳ. ບໍ່ຫົວໄປຊິຫາຍ ໄປຍັງບໍ່ມີວຽກ ໄປຍັງບໍ່ຢາກຫາຍ ເມົາ ບໍ່ ລົງໄປຍັງບໍ່? ຟັງລາວເວົ້າຢູ່ ບໍ່ຊິຫາຍຜູ້ໃດລາວວ່າ. ໝູ່ມາຫາເພິ່ນເສ ຊິຫາຍ. ບໍ່ ຫົວກໍຫົວ. ອ່ະ ເປັນຈັ່ງໃດ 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 ຖາມເບິ່ງດູ. ຮະ ມາຫຼິ້ນກໍມາຫຼິ້ນເນາະ ເນາະ ກໍຊິຫາຍ. ຄັນ ຈັກຊິຖາມວ່າໃດອີກ. ຄັນເນື້ອຄູ່ເຮົາມັນກໍບໍ່ຍາກດອກເນາະ. ເຈົ້າ ເຈົ້າ. ຄັນຮອດເນື້ອຄູ່ມັນນະ ດຽວມັນຄ່ອຍມັກເອງດອກ. ທີແລກນະ ຜູ້ຍິງເຂົາຈະເວົ້າໄປຊີ້ໃດ໋. ແນວນັ້ນແຫຼະ. ເຈົ້າວ່າຈັ່ງໃດບໍ່? ເນາະ. ເຈົ້າ. ທີແລກນະ ຜູ້ຍິງເຂົາຈະວ່າ ໂອ້ຍ ໂອ້ຍ ເຖົ້າແລ້ວບໍ່ເອົາດອກ. ແທ້ຈິງໃນໃຈເຮົາ ໃນໃຈເຂົາຈັກວ່າເຂົາຊິເອົາ. ຄັນວ່າເຈົ້ານີ້ບັດຊິດື້ໆແດ່ ມາດຸໆແດ່ ຜົນສຸດທ້າຍນີ້ຄືວ່າຢູ່ ກໍໄດ້ໝູ່ໄປຫຸດຢານາງແລ້ວເດ້. ເອີ ເປັນ ໄປຜູ້ດຽວນະ ຢ້ານ. ເອົາ ໃຊ່ເຈົ້າວ່າຢ້ານ ໄປນະໃຊ່ກໍຢ້ານ ຊິເວົ້າຢູ່. ຢ້ານ ກໍຄ່ອຍໄປ ບ້ານມັນໄກ. ແນວນັ້ນແຫຼະ ຄົນນີ້ມັນບໍ່ມີຄູ່ເນາະ. ມັນກໍຢ້ານແຫຼະ. ຢ້ານແຫຼະ ໄປບໍ່ມີຄູ່ມີຄີ ບໍ່ໄດ້ຢ້ານຫຍັງແຫຼະ. ໄປຫາຂຸດກົບຂຽດຈິຫຼໍຈິເລກໍພໍໄດ້ກິນຢູ່ດອກເນາະ. ເຖົ້າກໍຍັງແຂງແຮງເນາະ ອາຍຸບໍ່ໄດ້ເຖົ້າປານໃດ. ເອີ ຄັນຫຼັງຄົດລີຂະໜາດຕູ້ຜາຍມັນແຮ່ງເຖົ້າກວ່າເຈົ້າແລ້ວເນາະ ຫຼັງຈົນຄົດກົງຈົງກົງຈົງ ຍັງເອົາເມຍເດັກນ້ອຍເລີຍ. ເອີ ຊ່ຳເຈົ້ານີ້ ອັນນັ້ນກໍຈະເອົາ ອັນນີ້ຂ້ອຍ. ອ້າວ ເຈົ້າກັບເຂົາກໍຄືກັນແຫຼະ ຄົນຄືກັນເນາະ. ເຂົາຢາກໄດ້ກໍເຂົາເອົາ. ເຈົ້າບໍ່ຄິດຈັກໜ້ອຍເລີຍບໍ່ ຫຼືຄິດແດ່ຈັກໜ້ອຍ? ຄິດໄປຫຍັງ? ຫັ້ນ ຄິດໄປຫຍັງ? ເອົາ ຖາມເບິ່ງໄດ້ ຄິດແດ່ບໍ່? ຄິດແດ່ບໍ່? ເອົາ ລອງຖາມ ລອງຖາມອີກຄຳໜຶ່ງ ລອງຖາມເບິ່ງດູ ລອງຖາມເພິ່ນແດ່ ລອງຖາມເພິ່ນດູ ຖາມແດ່ ຖາມແດ່. ເຂົາເວົ້າບໍ່ໄດ້ຄິດຢາກໄດ້ລູກໄດ້ຜົວຈັ່ງໃດເນາະ. ບໍ່ລະ. ຮະ? ບໍ່ ບໍ່ໄດ້ຄິດນະ. ບໍ່ ລາວຕັດສິນໃຈບໍ່ລາວ. ເຂົາມາຫຼິ້ນກະປາກນຳຊື່ໆ ບໍ່ແມ່ນຊິ ປາກນຳຊື່ໆ ເວົ້າຫຼິ້ນເປັນອີ່ຫຼີ ເວົ້າອີ່ຫຼີເປັນຂີ້ ເພິ່ນວ່ານີ້ນະ ເພິ່ນເວົ້າເນາະ. ທີແລກກໍຫຼິ້ນໆ ແມ່ນວ່າເນາະ. ເອີ ທີແລກກໍເວົ້າຫຼິ້ນເນາະ. ຜົນສຸດທ້າຍນັ້ນມັນບໍ່ຫຼິ້ນໃດ໋ ຄົນເຮົາມັນຈີ້ເຂົ້າໃດ໋. ເອີ ຈະເຫັນນະມັນຈີ້ເຂົ້າໄປ. ໂອ້ຍ ຜູ້ໃດກໍຄືກັນ ກໍເຈົ້າກັບເຂົາ ເຂົາກັບເຈົ້າກໍຄືກັນນັ້ນແຫຼະ ເຈົ້າກໍຄືກັນນະ ແຕ່ວ່າກໍເຮັດຫຼິ້ນ ຄືເຈົ້າເຮັດນີ້ ເຮັດຫຼິ້ນ ເຮັດຫຼິ້ນ ເຮັດຜົນສຸດທ້າຍໄປໄດ້ເງິນນະນີ້ ເນາະ. ຫໍຢານາງນີ້ຄືເຮັດຫຼິ້ນ ຜົນສຸດທ້າຍໄດ້ເງິນ. ເອີ ອັນນີ້ກໍຄືກັນນະເນາະ ເວົ້າແຕ່ໃດກໍຫຼິ້ນຊື່ ເວົ້າຫຼິ້ນຊື່ໆ ຜົນສຸດທ້າຍບັດໄດ້ກັນກໍ ກໍມີເນາະ ກໍມີ. ຄົນເຮົາ ເຮົາກໍບໍ່ລືມບຸນຄຸນດອກ ເຮົາກໍຊິຊ່ອຍເຕັມທີ່ດອກ. ເອົາ ຊ່ອຍໝົດມີເດ້ເຮົານີ້ FC ເຮົາລາວກໍດີ ເຈົ້າກໍຄືກັນແຫຼະ ເຮົາກໍຍັງໃຫ້ມີຄູ່ມີຄີງ ພໍມີໝູ່ປາກໝູ່ເວົ້ານຳເນາະ. ເອີ ນະ ໂຕເອງມີນະ. ຮະ? ນະ ໂຕເອງມີແລ້ວບໍ່? ຂ້ອຍກໍຢາກມີຢູ່ ຫາກໃຫ້ຂ້ອຍຫັ້ນຫາບໍ່ໄດ້ ຂ້ອຍຫັ້ນຍັງມີລູກຫຼານ ລາວເພິ່ນບໍ່ມີຜູ້ເບິ່ງຜູ້ແຍງອະດີເນາະ. ເອີ ລູກກໍໄປກຸງເທບ ອີນະ ລູກລາວກໍມີ ມີແຕ່ຢູ່ກຸງເທບພຸ້ນ ລາວກໍສົ່ງເງິນໃຫ້ໃຊ້ ບ້ານດົງນ້ອຍວ່າຢູ່ກຸງເທບ ບ້ານດົງນ້ອຍກໍລູກເມຍເຂົາບໍ່ໄດ້ສົນໃຈເນາະ. ເຂົາບໍ່ໄດ້ ໂອ້ຍ ເຂົາບໍ່ໄດ້ສົນໃຈເດ້ ບໍ່ໄດ້ສົນໃຈລາວແລ້ວ ເຂົາສົນໃຈທັງໝົດແລ້ວ ເປັນປີກໍຍັງບໍ່ໄດ້ ໂອ້ຍ ເຈົ້າບໍ່ຮູ້ ໄດ້ເຫັນເຂົາມາຢ້ຽມຢາມຖາມ ຊັ້ນກໍບໍ່ຮ້ອນບໍ່ລົນ ບໍ່ຮ້ອນລົນແລ້ວຊິຫາລູກຫາເມຍແລ້ວເນາະ. ເອີ ພໍໄດ້ມີໝູ່ມີຄູ່ເວົ້ານຳ ກໍແນວນັ້ນແຫຼະ. ເຂົາຍັງບໍ່ທັນມາ. ມາໄປຫຍັງ? ຊັ້ນລາວຊວນຂ້ອຍໄປຫາເຈົ້າແຕ່ດົນແລ້ວ ຂ້ອຍບໍ່ມີເວລາ ມື້ນີ້ບຸກມາຮອດບ້ານເຈົ້າເລີຍ ເຈົ້າຍັງຕັດພິເສດອີກເນາະ. ເຈົ້າ ອັນນີ້ແຫຼະເພິ່ນວ່າໝູ່ມາຮອດມາ ຕັດພິເສດແລ້ວວ່າບໍ່ຍັງມີຄອບຄົວ ບໍ່ຍັງມີ ຢ່າເວົ້ານະ. ຂະໜາດເຂົາເຖົ້າກວ່າເຈົ້າ ເຫັນບໍ່ຄົນໄທຫາ ເຖົ້າຈົນໜ້າຫ່ຽວໜ້າຍົນນີ້ຍັງເອົາຜົວ ອັນນັ້ນກໍຄົນໄທ ຍ່າງຈົນບໍ່ເປັນ. ເອີ ຊ່ຳເຈົ້ານັ້ນຍັງແຂງແຮງຢູ່ ຫາບຢານາງສອງສາມກະສອບກໍຍັງໄດ້ເນາະ. ແຂງແຮງຊ່ຳນີ້ຍັງຄິດບໍ່ຢາກໄດ້. ໂອ້ຍ ມັນກໍບໍ່ແມ່ນແນວແລ້ວເນາະ. ເອີ ເຈົ້າວ່າຈັ່ງໃດບໍ່? ເພິ່ນກໍວ່າ ກໍບໍ່ແມ່ນແນວ ເພິ່ນກໍວ່າ ໄປຈອບເບິ່ງຜູ້ສາວຫັ້ນນາວ່າ ຍັງງາມຄືເກົ່າວ່າ. ເປັນຈັ່ງໃດ? ເປັນຈັ່ງໃດ? ເພິ່ນຍັງພໍເບິ່ງຢູ່ ຍັງງາມຢູ່ບໍ່? ເອີ ບໍ່ງາມກໍຢ່ານະ. ຄົນບໍ່ໄດ້ແຕ່ງຕົວໃຫ້ມັນງາມຈັ່ງໃດເນາະ. ຄົນແຕ່ງຕົວກໍຈະງາມກວ່ານີ້ ລາວບໍ່ໄດ້ແຕ່ງຕົວໄປບຸນໄປສິນ. ໂອ້ ຄັນລາວແຕ່ງຕົວກໍປະໂທ ໂຍນາງເປັນຍ່າງໄປທາງຫຼັງ ຢ້ານຈຳບໍ່ໄດ້ເດີ. ຄັກປານຫຍັງແຫຼະ.